ໂອເຄ ພໍ່ພີ່ນ້ອງເນາະ ເປີດພາບມາ ທາງອ້າຍເພິ່ນກໍມາສົ່ງນີ້ແຫຼະ ຊາຍ ແລ້ວກໍແຮ່ນຳຫຼັງ ພີ່ນ້ອງເອີຍ ມາສົ່ງໃຫ້ແມ່ນ້ອງຈັນທະນາ. ວ່າທາງເຮົາກໍນີ້ແຫຼະ ຈ້າງຊ່າງອີກ ເທພື້ນ ພີ່ນ້ອງເອີຍ. ທາງອ້າຍເພິ່ນກໍມາສົ່ງ ອ້າຍນ້ອງເພິ່ນສັ່ງຈາກຮ້ານສ່ຽວເພິ່ນ ພີ່ນ້ອງເອີຍ. ຈຳໄດ້ແລ້ວນີ້. ສະບາຍດີເດີອ້າຍເດີ. ສະບາຍດີ. ໂດຍ. ຈື່ເຮົາໄດ້ບໍ່? ຈື່ຢູ່. ຈື່ບໍ່? ເຮົາເຄີຍໃຊ້ບໍລິການເພິ່ນຫຼາຍເທື່ອແລ້ວ. ພຸ້ນ ນ້ອງລອກ ນ້ອງລອຍ ເພິ່ນກໍໄປສົ່ງ. ສະບາຍດີເດີເຈ້. ສະບາຍດີເດີ. ນີ້ ຊອຍ ຊອຍເດ້ ຊອຍເບິ່ງ. ໂດຍ. ອ້າຍນ້ອງຈ່າຍເງິນແລ້ວບໍ່? ລາວຈ່າຍເງິນແລ້ວບໍ່? ອໍ ນຳຫົວໜ້າເພິ່ນບໍ່? ເພິ່ນໂອນເອົາກໍໄດ້. ໂອນເອົາກໍໄດ້ເນາະ ໃຫ້ນຳຫຼັງ. ຄືຊ່ວງນັ້ນໃຫ້ເປັນທິດຈຶ່ງໃຫ້ເງິນກໍມີ ຊ່ວງນັ້ນ. ເພິ່ນບໍ່ວ່າຫຍັງນະ ເພິ່ນຮູ້ຈັກທີມງານເຮົາຢູ່. ແຕ່ວ່າໜ້າທີ່ມາສົ່ງ. ໂດຍ. ບໍ່ຍາກກໍສ່ຽວກັນກັບອ້າຍນົງ ສັ່ງນຳສ່ຽວ. ແມ່ນ້ອງຈັນທະນາກໍຊິໄດ້ແໝພື້ນໃໝ່ ຄັກໆໆໆ ຍິ້ມເລີຍ. ຊ່ວງນີ້ມີແຕ່ຍິ້ມກັບຍິ້ມເດ້. ຂອງມີ ສະບາຍດີເດີ ບ່າວເມກເດີ. ກັນນຳ ສະບາຍດີເດີ ບ່າວຈັນ. ສະບາຍດີນ້ອງພິນ ມາຊ່ອຍບໍ່? ມາພີ້ ມາຊ່ອຍ. ຈັກໜ່ອຍຊິຂຶ້ນໄປຊ່ອຍອ້າຍເພິ່ນເບິດໜຶ່ງ. ຄິດວ່າເມື່ອຍແລ້ວ ຈະເປັນມືກອງໃຫ້ບໍ່? ບໍ່ ເປັນມືກອງບໍ່? ຈະຊິຢືນເບິ່ງບໍ່? ຈະເຮັດຈັ່ງໃດ? ເຮັດ ແບບນັ້ນຕະວ່າ ຄົນມີບຸນ. ໂອ້ ໜ້າໃສເດີ ໜ້າໃສສົບແດງ. ດຽວນີ້ບໍ່ທຳມະດາ. ແຕ່ກ່ອນນີ້ເຂົ້າກ້ອງຍາມໃດໄຫ້ ດຽວນີ້ກົວ. ຂອງເຈົ້າໄດ້ແລ້ວ ມີຕຽງແລ້ວ ບໍ່ແມ່ນເຮັດໃຫ້ແລ້ວ ຢາ ຮຽບຮ້ອຍເລີຍ. ບໍ່ຕ້ອງເທພື້ນດອກ ມີຕຽງຮຽບຮ້ອຍເລີຍ ປູສາດ. ຫ້ອງໝີດຸເດ້. ຮະ? ດຸເດ້. ອ້າຍເພິ່ນກໍຍິ້ມເລີຍ ເຮັດໄປຍິ້ມໄປ. ແບບມີຄວາມສຸກນະ. ແຕ່ເອງຍັງຍິ້ມ ບໍ່ຍິ້ມ. ຢາກໄດ້ບໍ່ສຽງຫົວແມ່ນ້ອງຈັນທະນາ? ຮະ? ຢາກໄດ້ສຽງຫົວ ຢາກໄດ້ສຽງຫົວເຈົ້າ. ບໍ່ ຈະວ່າສຽງຫົວເຮົາມັນຂີ້ຮ້າຍເດ້ ບໍ່ເປັນຕາຟັງນະ. ເທົ່າໃດນີ້ອ້າຍ? ຮະ? 600,000 ເນາະ. 600,000 ມີຈັກເມັດ? ມີຈັກເມັດ? ນັບເບິ່ງ ນັບເບິ່ງ. ເມັດກ້ອນໜຶ່ງ. ເອົ້າ ຊິນັບໄດ້ບໍ່? ເອີ ນັບໂລດ ຢ້ານມັນບໍ່ຄົບ ເຮັດແນວໃດຊັ້ນ? ບໍ່ ນັບໝົດມື້ກໍບໍ່ແລ້ວດອກ. 3 ປີ. ໃສ່ກຳລັງເດ້ ບໍ່ໃສ່ກຳລັງບໍ່ໄດ້ເດ້ພີ່ນ້ອງ. ຕົວນີ້ກໍຕອນເຊົ້າບໍ່ ເຈົ້າມາສົ່ງ? ໂມງຢານີ້. 11 ໂມງເລີຍ. ອໍ ຕອນ 11 ໂມງ. 9 ໂມງ. ຕົວໃດໜັກກວ່າເຈົ້າວ່າ? ໜັກ ແຮ່ກັບຊາຍນີ້ ຕົວໃດໜັກກວ່າ? ຕົວນີ້ໜັກບໍ່? ເວລາເຮົາເຮັດມັນກໍເມື່ອຍກວ່າເນາະ. ຕົວນັ້ນສະບາຍ. ຕອນເຈົ້າລົງຂ້ອຍຮູ້ ເຈົ້າຮູດຊື່ໆນີ້ ຕົວນີ້. ບັດຕົວນີ້ຂວດມານີ້ອີກ. ເອົາ ບັດເວລາເອົາຂຶ້ນໃສ່ລົດເດ? ຕັກ ເອົາເລີຍ. ຕັກຂຶ້ນນັ້ນແຫຼະ ຕັກຍາກເດ້ ບໍ່ຄືຕັກຕົວນັ້ນມັນ ເນາະ. ຕັກແລ້ວຈັ່ງຕິດບໍ່? ຮະ? ຕັກແລ້ວຈັ່ງຕິດບໍ່? ຈັ່ງຕິດ ຕິດແນວໃດອະ? ເອົ້າ ຈະວ່າແນວໃດບາງຢ່າງ? ຕິດວ່າຈັກເມັດ ຈັກເມັດຫັ້ນບໍ່? ຈັກໂລ ຈັກໂລແນວໃດ? ອໍ ນັບເອົາຫັ້ນແຫຼະ ເພິ່ນນັບເຫັນບໍ່ ມັນຈຶ່ງດົນ. ເພິ່ນນັບໄດ້ນີ້ເດ້. ເມັດກ້ອນ. ບ້າ ນີ້ ໜຶ່ງເມັດກ້ອນນີ້ ບໍ່ທຳມະດາເດ້. ຕັກຫຼາຍ ເອີ ຕັກຫຼາຍເດ້. ຕວນ ເພິ່ນນັບ ຊື້ຢູ່ ພັກຜ່ອນນະຕອນເຊົ້າ. ເອີ ມັນດົນ ເພາະວ່າລາວນັບແຕ່ດົນ. ເຈັບຕົວນະ ບໍ່ໄດ້ນັບນະ. ອ້າວ ບໍ່ນັບຊິຮູ້ວ່າມີຈັກເມັດເນາະ ບໍ່ເມັກເນາະ. ນັບ ນີ້ບໍ່ເມັກກໍນັບ. ຕອນແລກເຈົ້ານັບເດີ. ບໍ່ ບໍ່ຄົບໜ້ອຍໜຶ່ງກໍໄດ້ນະ. 30 20 ເມັດ. ຫຶ? ບໍ່ຢູ່. ເອີ ເຮັດຈັ່ງໃດ? ຊ່ວຍໂອກາດເຮັດວຽກ. ອໍ ໂດຍ ໃສ່ປຸຍກາເຟ. ມື້ອື່ນໃສ່ປຸຍກາເຟ. ມື້ອື່ນນີ້ກໍບໍ່ວ່າງເດ້ນີ້ ຄັນມາສົ່ງມື້ອື່ນ. ຮະ ນີ້ບໍ່? ບໍ່ ຄັນມາສົ່ງມື້ອື່ນນີ້ ຜູ້ນີ້ບໍ່ວ່າງ ດີແລ້ວໄປສົ່ງມື້ນີ້ ນີ້ ໄປເຮັດໄຮ່ໄຖນາ. ນີ້ກໍຍັງເວລາ. ເຮັດ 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 ດຸເດ້ແມ່ນາງນາ ສົມກັບຢາກໄດ້ນະ ລາວດຸ ສົມກັບລາວມີບຸນ. ເອົາອັນນີ້ ໂອ້ ແລ້ວເອົາອັນນີ້ໃສ່ໜ້ອຍໜຶ່ງກໍໄດ້ ບໍ່ເປັນຫຍັງ ຕ່ຳ 10 ເມັດ. ເລັດ ພໍແລ້ວ ບໍ່ຂຸດດອກ ຕົວນີ້ໃສ່ອີກ ບໍ່ເປັນຫຍັງດອກ ໜ້ອຍໜຶ່ງ. ຊື້ມາເຜື່ອບໍ່? ອໍ ເປັນຫຍັງ ອ່ະ ຊື້ມາເຜື່ອ. ລົດຄາເລີຍພີ່ນ້ອງ. ເອົາມານັບນະ ເມັດໜຶ່ງກໍຊິເອົາ. ເອົາມານັບ ນັບເດ້. ເຮັດແຖວ. ໄດ້ແລ້ວ ສຳເລັດຮຽບຮ້ອຍແລ້ວ ໄປບາດນີ້ ລອງເບິ່ງ ຍັງຊິຂຸດອີກບໍ່? ລອງເບິ່ງ ໄປຖອຍກັບທີ່ຈ້ຳເສົານີ້ເນາະ. ຍຸ ຍຸແດ່ ຍຸແດ່. ໄປ ໂອເຄ ນີ້ເນາະ. ອັດ ອັດກ່ອນ ອັດກ່ອນ. ໂອເຄ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ຮຽບຮ້ອຍ ແມ່ນ້ອງຈັນທະນາເອີຍ. ນີ້ ມີແຕ່ກຽມປັບພື້ນທີ່ໃຫ້ມັນງາມ. ເຮັດແນວໃດ? ເທົ່າໃດ? ຮຽບຮ້ອຍບໍ່? ຈະປັບອັນນີ້ ຈະມັກສ່ຳນີ້ບໍ່? ສ່ຳນີ້ແຫຼະ. ແລ້ວກໍເອົາ ບໍ່ຮູ້ນະ ຂ້ອຍບໍ່ເປັນຊິເວົ້າ. ເຮົາບໍ່ເຄີຍເຮັດ. ໂດຍ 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 ບາຍບາຍ. ລະ ໂດຍ ໂດຍ ເທພຽງຫັ້ນ ແລ້ວກໍເອົາຂຶ້ນຫ້າຫຸ່ນບໍ່? ເທົ່າໃດ ແມ່ນບໍ່? ເອີ ເອົາຂຶ້ນ ເອົາຂຶ້ນກ່ອນ ຕາມໃຈນະ ມັກຈັ່ງໃດ. ຈັກໜ້ອຍກໍຄັນຫ້ອງອີກ ຢູ່ນີ້ບໍ່ໄດ້ນອນຢູ່ເທິງເດ້. ບັດມີ ເຈົ້າມີງົບຫັ້ນເນາະ ຄັນຫ້ອງ. ຄັກໆໆ ຢ້ຽມ ຢ້ຽມ ຢ້ຽມ. ຢາກໃສ່ລູກຕິ່ງຫັ້ນກໍໄດ້. ຍິ້ມແນ່ບັດນີ້ ຍິ້ມ ຍິ້ມ. ຂ້ອຍຢາກໄດ້ມີຕາໜ່າງເລີຍ ໃສ່ຕາໜ່າງ. ນີ້ກໍຍັງຢູ່ພີ່ນ້ອງ. ດິນກໍປັບຮຽບຮ້ອຍແລ້ວ. ອະນາໄມ. ໜັກເຕີບຢູ່ພີ່ນ້ອງເອີຍ ລົດມາສົ່ງແຕ່ເຊົ້າ. ເປັນຈັ່ງຊັ້ນແຫຼະເດີ. ໂດຍ ດີໃຈນຳ. ໂດຍ ຂອບໃຈເດີ. ກະຍິນດີນຳເດີ. ເປັນຈັ່ງຊັ້ນແຫຼະ. ຝາກ ຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ ໂດຍ ທຸກເທື່ອຫັ້ນແຫຼະ ໂດຍ ເວົ້າໃສ່ ເບິ່ງໃສ່ກ້ອງ ແລ້ວກໍພະນົມມື ແລ້ວກໍຂອບອົກຂອບໃຈ ອວຍພອນໃຫ້ເພິ່ນ ໂດຍ ຂອບພະຄຸນ ໂດຍ ຂອບພະຄຸນເດີ ທາງພະອາຈານທີ່ຊ່ວຍເຫຼືອຫຼານ ແລ້ວກໍນ້ອງມາຕະຫຼອດ ກໍຂໍຂອບບຸນຂອບຄຸນ ຂອບອົກຂອບໃຈເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ຕາມສິ່ງປາດຖະໜາ ຢູ່ໃນສິນກິນໃນທຳ ກໍຂໍໃຫ້ຈະເລີນ ຈະເລີນ ສາທຸ ແລ້ວກໍພ້ອມທັງທີມງານ ບ່າວຕຽງ ບ່າວເມກ ບ່າວເຈັບ ບ່າວອານົງ ແລ້ວກໍຫຼາຍທີມງານທີ່ມາຊ່ວຍເຫຼືອນ້ອງມາຕະຫຼອດ ກໍຂໍຂອບບຸນຂອບຄຸນ ຂອບອົກຂອບໃຈເດີ ຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ສາທຸ. ໂດຍ ສາທຸ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຕອນທ່ຽງນີ້ເດ້? ໂດຍ. ຄືບໍ່ພາກິນນະ 2 ໂມງລະ. ມັນບໍ່ມີຫຍັງກິນ. ອົດເລີຍ? ອົດ. ລູກເດ້? ພວກລູກກິນແລ້ວ. ແມ່ບໍ່ທັນກິນ? ໂດຍ. ເດ້ ໄປຫາງົມຫອຍເຂດນີ້ ຫາຜັກຫາຫຍ້າ ຜັກເຈົ້າກໍຍັງຫຼາຍແຕ່ວ່າ ມັນບໍ່ມີແລ້ວ. ເບິດລະ? ເບິດ ແມ້ແຕ່ມະເຂືອກໍຍັງເບິດ ກິນຄູ່ມື້. ກິນຄູ່ມື້ ເຮັດຈັ່ງໃດຊັ້ນ ກໍປູກຕໍ່ເວີຍ. ມັນບໍ່ທັນລະຕິ. ມັນບໍ່ມີໃນທີ່ເຮົາຊິຫວ່ານມາເບຍຕໍ່ ແບບວ່າ ຕົງຫັ້ນມັນກໍຍັງງາມກົກ ແຕ່ວ່າມັນບໍ່ທັນໄດ້ໝາກຊື່ໆ ເພາະວ່າເຮົາຕ້ອງເກັບຄູ່ມື້ເດ້ມາກິນ. ໄດ້ ໄດ້ ໂອເຄ ພໍ່ພີ່ນ້ອງ ໂອເຄ ພໍ່ພີ່ນ້ອງເນາະ ນ້ອງບ່າວເຈັບກະມາອັບເດດຫັ້ນແຫຼະ ເພາະວ່າທາງອ້າຍໂໜ່ງເພິ່ນສັ່ງແຮ່ຊາຍ ພີ່ນ້ອງເອີຍ. ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານເດີ ທີ່ໄວ້ວາງໃຈທາງທີມງານເຮົາເປັນສະພານບຸນຕະຫຼອດມາ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເດີ ສາທຸ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພໍ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ.